ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຕອນນີ້ເດີນທາງມາຮອດບ້ານແລ້ວ ແລ້ວກະຕອນນີ້ກຳລັງຊິເດີນທາງໄປຫາຍາທ່ານແກ້ວພີ່ນ້ອງ ໄປໃສ່ບາດ. ເດີນທາງມາຮອດມື້ວານນີ້ພີ່ນ້ອງ ວານວັນທີ 2 ເນາະ ມື້ນີ້ວັນທີ 3 ມື້ນີ້ເພິ່ນຈະໃສ່ບາດມື້ສຸດທ້າຍ ແລ້ວກະໄດ້ຍິນວ່າຊິເກັບສົບໄວ້ຈົນອອກພັນສາຈັ່ງຊິສົ່ງສະການ. ເພິ່ນຈະໃສ່ບາດສາມມື້ແລ້ວກະແລ້ວ ແຕ່ກະບໍ່ຮູ້ວ່າ ແຕ່ນີ້ຈົນຮອດສົ່ງສະການນະ ເພິ່ນຊິເຮັດອີ່ຫຍັງຈັ່ງໃດບໍ່. ມີ FC ຝາກເງິນມາທຳບຸນນຳເນາະ ມີຫຼວງຕາດວງ 1000 ແລ້ວກະພໍ່ຊາດໄຊ 2000 ແລ້ວກະທິບນຳພີ່ນ້ອງວ່າ ຕຳອິດວ່າຊິເຮັດໂຮງທານນ້ຳເນາະ ຄັນເພິ່ນສົ່ງສະການ ແຕ່ວ່າມື້ວານນີ້ໂທຫາຄົນທາງວັດ ເພິ່ນວ່າສົ່ງສະການຫັ້ນພຸ້ນນະ ອອກພັນສາພຸ້ນ. ດຽວກະເບິ່ງຕາມຕົວຈິງວ່າງົບປະມານທີ່ມີຢູ່ໃນຕອນນີ້ນະ ເຮົາຊິເຮັດຈັ່ງໃດເນາະ ຫຼືວ່າເຮົາຊິໄດ້ເຮັດຫຍັງໃດແດ່. ຕອນນີ້ກຳລັງເດີນທາງໄປພີ່ນ້ອງ ຄຶ້ມໆ ຝົນຕົກ ມື້ຄືນນີ້ກະຝົນຕົກ. ມື້ວານກະຕົກ ມື້ນີ້ກະຕົກເນາະ ແມ່ນບໍ່ ຕົກບໍ່ວານນີ້? ໃຫ້ເບິ່ງທີມງານແດ່ດູທາງຫຼັງ. ສະບາຍດີ ສະບາຍດີ ເພື່ອນເພັດຂອງເຮົາ. ແຊບຢູ່ບໍ່ຕິ? ກິນມາແລ້ວ ເອົາສະຫຼຽງ. ສະບາຍດີ ແຊບຈົນເກຍ. ແມ່ຍຸດ ແມ່ຍຸດ ທາງຫຼັງແມ່ຍຸດ. ມີແຕ່ຜູ້ຈ່ອຍໆເດີ ຢູ່ຫຼັງນີ້ເດີ. ຜູ້ອີເປ ເອົາໄປເລີຍ ໄປຢູ່ນຳ ຊິບອກໃຫ້ຖືກເລກກໍບອກເດີ ເຈ້ທິບຊື້ລົດໃໝ່ນີ້ເດີ. ໄປຊື້ສິບລໍ້ແລ້ວກໍຊື້ ບໍ່ ຄັນໄດ້ໄປແລ້ວເອົາລົດອັນແບບລົດອັນຕູ້ເດ້ ລົດຕູ້ແບບອັນເປັນນັກທ່ອງທ່ຽວຫັ້ນເດ້. ມັນຢາກໜ້ອຍແລ້ວເນາະ ຄັນນີ້ເນາະ 10 ປາຍທີ່ນັ່ງ. ປ້າໂທ້ ຊິແກ່ກັນໄປຫັ້ນນະ. ຄັນໄດ້ໄປແລ້ວກໍໄປນຳກັນແຫຼະເນາະ. ຊິໄປທີ່ນັ່ງຫຼືບໍ່? ໄປ ເຈ້ບຸດນີ້ບໍ່ຕ້ອງຊີ້ເຂົ້າເດີ. ບໍ່ມີບໍ່ຫ້າມຖ້ວງນີ້ຮະ? ມີຢູ່ຊອບໜຶ່ງ. ເອົາໄວ້ໃຫ້ແດ່ເດີ ຊິໄປເອົາ ຕອນບ່າຍຊິໄປເອົາ. ອາກາດບໍ່ເຂົ້າເລີຍເນີຍ. ຝົນຕົກເຊົ້ານີ້ ແຕ່ວ່າເອື້ອນກໍແຫ້ງບໍ່? ແຫ້ງເຕີບ ຕະຫຼາດແຫ້ງເດ້. ນີ້ລະຍັງຕົກຫັ້ນເນາະ ຝົນກໍໄດ້. ຕອນນີ້ມາຮອດວັດພະທາດໂພນງາມແລ້ວພີ່ນ້ອງ. ມາເທື່ອນີ້ບໍ່ເຫັນຍາທ່ານແລ້ວ. ມາຮອດວັດແລ້ວພີ່ນ້ອງ. ໂອ້ ຜູ້ໃດມາກັບຜູ້ນັ້ນໃສ່. ລືມ ຮອດເຄິ່ງໜຶ່ງ ຮອດເຄິ່ງ. ສະບາຍ. ຍາດໄດ້ຜົວແດ່. ເຈົ້າໄດ້ຜົວ. ນັ່ງໄປຕາມວາລະ ບວດນຳຫຼັງໝູ່ ນັ່ງກ່ອນໝູ່ບໍ່ໄດ້ເດ້. ພີ່ນ້ອງລງເມືອງຊົນກໍມາມື້ນີ້ເນາະ ເຕັມຢູ່ ແຕ່ຊຸມນັ້ນບໍ່ຖືກດອກ ຖືກແຕ່ຜູ້ດຽວ ເພື່ອໂລກນີ້ນະ ຖືກແຕ່ຜູ້ດຽວນີ້ແຫຼະ ຄືນັ້ນເກີດນຳຫຼັງບໍ່ຮູ້ ຜູ້ດຽວນີ້ຖື ຖືກແຕ່ໄມ່ອອກກົກເນາະ ບໍ່ຖືກ. Sahagata dhamma sukhasahagata dhamma upekkhasahagata dhamma neva dassanena na bhavanāya pahātabbā dhammā dassanena pahātabbahetukā. ແມ່ອອກເອີຍ ແຈ້ງການຕື່ມເດີ ມື້ນີ້ຊິບໍ່ໄດ້ຢູ່ອີກ ຊິມາມຸງໃຫ້ມັນແລ້ວເສຍ ພວກຕຸກົງຫາ ຈະໄດ້ ເພາະວ່າລັກໜີອີກແລ້ວ ຮ້າຍຈຸນ້ອຍແລ້ວລັກໜີເນາະ ວ່າບໍ່ແມ່ນເດີ ເອື້ອຍໃຫຍ່ກໍດີ ອາຍຸ 15 ປີກໍໄດ້ເດີ ວ່າໃຫ້ຕາຍພ້ອມກັນ ພັດໂທ້ ຂ້ອຍບໍ່ທັນໄດ້ແປ ພັດຊິຕື່ນກຳມະຖານຕູນ ໂອ້ ລາວວ່າ ໃຫ້ແມ່ພະຍາດຕາຍພ້ອມກັນ ກຳລັງຊິເວົ້າໄປຊິ ທັນໄດ້ແປອອກວ່າຕາຍພ້ອມກັນເດີ ບໍ່ທັນໄດ້ແປໃຫ້. ຕອນນີ້ກໍໃສ່ບາດ ແລ້ວກໍພິທີທາງສາສະໜາກໍລຽບຮ້ອຍແລ້ວພີ່ນ້ອງ ຄູບາກຳລັງສັນອາຫານເຊົ້າ ເຊິ່ງທິບກັບທີມງານກໍລໍກາບສົບຍາທ່ານ ເຊິ່ງຕັ້ງຢູ່ທາງຫຼັງຄູບາໃນຂະນະນີ້. ບາງຄົນທີ່ວ່າເພິ່ນມາຫຼາຍເທື່ອ ຫຼືວ່າໄດ້ມາກາບແລ້ວ ເພິ່ນກໍໃສ່ບາດແລ້ວ ເພິ່ນກໍເມືອເລີຍ, ແຕ່ວ່າທາງທີມງານເຮົານີ້ຍັງລໍຖ້າ ເພາະວ່າຍັງບໍ່ທັນໄດ້ມີໃຜມາກາບຍາທ່ານຈັກເທື່ອ ຫາກໍມາພ້ອມທິບໃນມື້ນີ້. ຫຼັງຈາກທີ່ວ່າຄູບາເພິ່ນສັນເຂົ້າລຽບຮ້ອຍແລ້ວ ກໍຍັງຕ້ອງຖ້າເພິ່ນເກັບກວາດໃຫ້ລຽບຮ້ອຍກ່ອນໃດ໋ພີ່ນ້ອງ ຈຶ່ງເຂົ້າໄປກາບໄດ້. ໃນຂະນະນີ້ກໍພໍດີເພິ່ນກໍຍໍພາເຂົ້າອອກມາໃຫ້ກິນ ແມ່ອອກກໍຊິກິນຢູ່ບ່ອນນີ້ເລີຍແຫຼະພີ່ນ້ອງ ເຂົ້າເຊົ້າມື້ນີ້. ໂດຍການໃສ່ບາດເດີ ໂດຍການໃສ່ບາດ ແລ້ວກໍຖວາຍທານ ອຸທິດສ່ວນບຸນໃຫ້ພໍ່ທ່ານເນາະ ແລ້ວກໍຕອນເພນກໍມີການຖວາຍພາເຂົ້າເນາະ. ອັນນີ້ວາລະພິທີໃນແຕ່ລະມື້ ຕໍ່ໄປໃນພາຍພາກໜ້າ ຖ້າມີການປ່ຽນແປງ ກໍຈະມາແຈ້ງການໃໝ່ເນາະ. ຕອນເຊົ້າມີການໃສ່ບາດຖວາຍທານ ອຸທິດສ່ວນບຸນໃຫ້ພໍ່ທ່ານ, ຕອນເພນກໍມີການຖວາຍພາເຂົ້າເນາະ. ແລ້ວກໍສຳລັບຕອນ 3 ໂມງ ເວລາ 3 ໂມງແມ່ນສູດມາຕິກາ ສູດຍອດມຸກເນາະ. ແລ້ວກໍສຳລັບຕອນຄ່ຳ ເວລາ 6 ໂມງເນາະ 6 ໂມງ ຫຼື 6 ໂມງເຄິ່ງບໍ 6 ໂມງເນາະ ເປັນຕົ້ນໄປ ຈະໄດ້ມີ ເພິ່ນກໍມີ ພໍ່ຄູບາອາຈານເຮົາກໍນຳພາໄຫວ້ພະເນາະ ໄຫວ້ພະ ແລ້ວກໍຕາມດ້ວຍໃຫ້ໂອວາດ ຫຼືວ່າຟັງທຳມະທຳໂມເນາະ ຕາມໂອກາດຕາມເວລາໃນແຕ່ລະມື້. ອັນນີ້ແຈ້ງໃຫ້ຍາດຕິພີ່ນ້ອງເຮົາຜູ້ຢູ່ໃກ້ ແລະ ຢູ່ໄກ ເພື່ອວ່າມີເຈດຕະນາສັດທາຢາກມາຮ່ວມພິທີວາລະ. ຍາທ່ານ ແກ້ວສິລິ ປຸນໂຍ ເຈົ້າອະທິການວັດພະທາດໂພນງາມ ເກີດເມື່ອປີ ຄ.ສ. 1953 ບວດຕັ້ງແຕ່ຕອນອາຍຸ 15 ຈົນຮອດປັດຈຸບັນ ລາສັງຂານໃນຕອນແລງຂອງວັນທີ 30 ເດືອນມິຖຸນາ ປີ 2026 ລວມອາຍຸໄດ້ 73 ປີ 53 ພັນສາ. ຍາທ່ານ ແກ້ວສິລິ ປຸນໂຍ ນອກຈາກເປັນເຈົ້າອະທິການວັດພະທາດໂພນງາມແລ້ວ ກໍຍັງເປັນ ອພສ ເມືອງຊົນນະບູລີ. ຖ້າປຽບທຽບທາງຝັ່ງໄທກໍຊິເປັນເຈົ້າຄະນະອຳເພີ, ເປັນພະຜູ້ໃຫຍ່ ແລະ ກໍຄົນເຄົາລົບນັບຖືຫຼາຍ ທັງໃນແຂວງສະຫວັນນະເຂດ ແລະ ກໍຕ່າງແຂວງ. ຍາທ່ານໄດ້ສ້າງຄຸນງາມຄວາມດີໄວ້ທັງທາງທຳ ແລະ ກໍທາງໂລກ. ກ່ອນໜ້ານີ້ຍາທ່ານເຄີຍເວົ້າວ່າ ເພິ່ນຕັ້ງໃຈຈະສ້າງພະທາດເຈດີໂພນງາມໃຫ້ສຳເລັດ ແລະ ກໍກຸຕິຫຼັງນີ້ໃຫ້ສຳເລັດ ເປັນອະນຸສອນສະຖານອັນສຸດທ້າຍ. ເຈດີພະທາດໂພນງາມກໍຫາກໍໄດ້ສະເຫຼີມສະຫຼອງໄປເມື່ອເດືອນມີນາຄົມນີ້ເອງ. ນອກຈາກນີ້ໃນແຕ່ລະປີຍາທ່ານກໍຍັງໄດ້ເປັນຜູ້ນຳພາຊີ້ນຳໃນການປັບປຸງຖະໜົນຫົນທາງໃນລະແວກນີ້ ລວມທັງຂົວແຕ່ລະຂົວ ຫຼືວ່າສະພານແຕ່ລະແຫ່ງ. ຕໍ່ໄປນີ້ກໍຈະເຫຼືອໄວ້ແຕ່ຄຸນງາມຄວາມດີຂອງເພິ່ນໃຫ້ລູກຫຼານ ຫຼືວ່າລູກສິດລູກຫາໄດ້ລະລຶກເຖິງ. ທຸກຄົນທີ່ວ່າໄດ້ເກີດມາໃນໂລກນີ້ ມາແຕ່ຕົວ, ຕອນໄປກໍໄປແຕ່ຕົວ, ຊິເກີດມາສູງສັກ ຫຼືວ່າຕ່ຳຕ້ອຍ ກໍໄປແຕ່ຕົວເໝືອນກັນໝົດ. ເກີດມາມີທຸກ ຕັ້ງຢູ່ ແລ້ວກໍດັບໄປ. ທຸກຢ່າງລ້ວນແຕ່ອະນິດຈັງ, ບໍ່ມີສິ່ງໃດທີ່ທ່ຽງແທ້ຕະຫຼອດໄປ. ທຸກຢ່າງທີ່ເຮົາສາມາດຈັບຕ້ອງໄດ້ ປຽບດັ່ງການຢືມມາໃຊ້ຊົ່ວຄາວ, ສຸດທ້າຍກໍຕ້ອງສົ່ງຄືນ. ມາ ບັດນີ້ມາເວົ້າເລື່ອງຍາທ່ານຕໍ່. ສຳລັບວັນກຳນົດສົ່ງສະການຍາທ່ານ ລະແມ່ນກຳນົດໃນວັນທີ 28 ພະຈິກ ປີ 2026 ກົງກັບວັນເສົາແຮມ 4 ຄ່ຳ ເດືອນ 12 ລາວ ພ.ສ. 2569 ຫຼືວ່າຫຼັງອອກພັນສາ. ຊ່ວງນີ້ຫຼາຍຝ່າຍກໍຍັງມີຄວາມຫຍຸ້ງຍາກ ໂດຍສະເພາະກໍຄືຊາວບ້ານຢູ່ໃນລະແວກນີ້. ຊ່ວງນີ້ກໍເປັນຊ່ວງຍາມໄຮ່ຍາມນາ ແລ້ວກໍອີງຕາມຄວາມພ້ອມຂອງຫຼາຍໆຝ່າຍ. ຍາທ່ານກໍເປັນພະຜູ້ໃຫຍ່, ການຕຽມງານກໍຕ້ອງໄດ້ອາໄສໄລຍະເວລາແດ່ຈັກໜ້ອຍ. ການເກັບຮັກສາຮ່າງຍາທ່ານໄວ້ໄລຍະຍາວແບບນີ້ ກໍຕ້ອງມີຕູ້ແກ້ວ ຫຼືວ່າຕູ້ເກັບຄວາມເຢັນນັ້ນເອງ. ສຳລັບຕູ້ເກັບຄວາມເຢັນ ແລ້ວກໍໂລງລວມທັງໝົດແມ່ນປະມານ 200,000 ກວ່າບາດ. ຕູ້ເກັບຄວາມເຢັນແມ່ນໄດ້ຂ້າມໄປເອົາທາງຝັ່ງໄທມາ. ທາງຜູ້ຂາຍນີ້ເພິ່ນກໍໄດ້ອະນຸໂມທະນານຳ ລົດໃຫ້ປະມານ 95 ລ້ານ. ຖ້າຕົກເປັນເງິນບາດໄທກໍຊິປະມານ 146,000 ບາດ. ເຊິ່ງຕອນນີ້ມາແຕ່ຕູ້ເກັບຄວາມເຢັນ ສ່ວນໂລງຍັງບໍ່ທັນໄດ້ມາ. ຄາດວ່າຊ່ວງໃກ້ໆສົ່ງສະການ ດັນລົງຈັ່ງຊີ້ມາ. ອັນນີ້ແມ່ນເປັນລາຄາ ຫຼືວ່າມູນຄ່າຄ່າວໆທີ່ທິບໄດ້ຍິນມາ ເຊິ່ງເປັນມູນຄ່າທີ່ຍັງບໍ່ທັນໄດ້ຈ່າຍ ແລະກະຍັງບໍ່ໄດ້ມີເຈົ້າພາບ. ສຳລັບຊ່ວງນີ້ໄປຈົນຮອດມື້ສົ່ງສະການ ເພິ່ນກະຈະມີການໃສ່ບາດໃນແຕ່ລະເຊົ້າ, ມີການຖວາຍເພນ ແລະກະສູດໃນຊ່ວງຕອນແລງ. ພໍດີທິບຫັ້ນມີປັດໄຈມາ ກະເລີຍບໍ່ຮູ້ວ່າຊິເຮັດອີ່ຫຍັງໄດ້ແດ່, ທິບກະເລີຍປຶກສາຈານລຽນ ເຊິ່ງແຕ່ກ່ອນເພິ່ນກະໄດ້ບວດເປັນພະ ແລະກະເປັນລູກສິດຂອງຍາທ່ານແກ້ວ. ຈານລຽນກະຄືຄົນທີ່ໃສ່ເສື້ອສີນ້ຳເງິນນີ້. ຫຼັງຈາກປຶກສາກັນແລ້ວ ກະເລີຍໄດ້ຂໍ້ສະຫຼຸບວ່າທິບໜ້າຈະເຮັດນ້ຳປະນະ ຖວາຍຕອນພະສູດບ່າຍ 3 ໂມງ ເພາະວ່າຕອນນີ້ຍັງບໍ່ທັນໄດ້ມີເຈົ້າພາບເທື່ອ, ແຕ່ວ່າເພິ່ນກະຈະມີສັງຄະທານລວມເປັນແຕ່ລະໄລຍະ ແລະກະມີຄົນສາມສີ່ບ້ານທີ່ວ່າປ່ຽນຜັນກັນມາ. ບ້ານທິບກັບວັດໂພນງາມນີ້ກະຫ່າງກັນປະມານ 9 ຫາ 10 ກິໂລ. ມື້ນີ້ກະເຫັນຄົນບ້ານທິບມາໃສ່ບາດກັນຫຼາຍຄົນເລີຍ. ໃສ່ບາດລຽບຮ້ອຍແລ້ວພີ່ນ້ອງ. ຕອນນີ້ກະຊິໄດ້ໄປໂຮງຮຽນຕໍ່. ນີ້ກະເປັນບັນຍາກາດ ທາງພີ້ກະຊິເປັນອັນນ່າ ໂຊນທາງໄອ້ກຸຕິແມ່ຂາວເນາະ, ກະຊິເປັນບ່ອນລ້າງຖ້ວຍລ້າງນ້ຳ ບ່ອນແຕ່ງຢູ່ຄົວກິນທາງພີ້ ບ່ອນອັນຈັດແຕ່ງພາເຂົ້ານີ້ນະພີ່ນ້ອງ. ທາງນີ້ກະຊິເປັນບ່ອນໃສ່ບາດເນາະ, ຄົນກະຢູ່ໃນກະມີ ເມືອກະມີພີ່ນ້ອງ. ທິບກະບໍ່ໄດ້ຢູ່ເນາະ ເພາະວ່າຊິໄປໂຮງຮຽນຕໍ່ນະພີ່ນ້ອງ. ດຽວຊິຂຶ້ນໄປເບິ່ງເຈດີໜ້ອຍໜຶ່ງ ວ່າຕອນນີ້ອັນນ່າ ຫຼັງຈາກທີ່ເຮັດບຸນໃນງວດນັ້ນແລ້ວ ລະເພິ່ນເຮັດຕໍ່ຮອດໃສ. ແວະມາເບິ່ງເຈດີໜ້ອຍໜຶ່ງພີ່ນ້ອງ. ຕະກີ້ຍາທ່ານເຄີຍເວົ້າກັບທິບໄວ້ວ່າ ຊິສ້າງເຈດີເປັນອັນສຸດທ້າຍນະພີ່ນ້ອງ, ເປັນອະນຸສອນສະຖານກ່ອນທີ່ເພິ່ນຈະຈາກໄປ. ຖືວ່າເປັນຄວາມຕັ້ງໃຈທີ່ຍາທ່ານຢາກເຮັດໃຫ້ແລ້ວເນາະ. ກະແລ້ວອີ່ຫຼີພີ່ນ້ອງ, ເບິ່ງດູ ເຮົາຫາກະສະຫຼອງໄປເມື່ອ 2-3 ມີນາເນາະ. ອັນນີ້ກະເດືອນ 6 ເດືອນ 6 ມິຖຸນາກະບໍ່ຢູ່ແລ້ວພີ່ນ້ອງ. ຜູ້ໃດຊິເອີ້ນຊື່ທິບ ພອນທິບປານນີ້ເນາະ. ອັນນ່າ ໄປມາເບິ່ງເຈດີໜ້ອຍໜຶ່ງ. ອັນນີ້ກະຊິ ອັນນີ້ເພິ່ນເອົາອອກແລ້ວ ເພາະວ່າອັນນ່າ ໃສ່ເປັນອັນນັ້ນ ໃສ່ເປັນອັນນ່າ ຮູບ ບໍ່ຮູ້ວ່າຮູບຫຍັງພີ່ນ້ອງ. ເພິ່ນໃສ່ໃຫ້ເບິ່ງເນາະຕະກີ້. ແລ້ວກະມີຊົມຊື່ວັດພະທາດໂພນງາມແຫຼະພີ່ນ້ອງ. ແຕ່ກ່ອນຫັ້ນມີແຕ່ທາດ ແຕ່ກ່ອນມີແຕ່ວັດ ບໍ່ມີພະທາດເນາະ. ດຽວນີ້ເພິ່ນກໍໄດ້ມາສ້າງພະທາດຊົມຊື່ວັດຮຽບຮ້ອຍແລ້ວ. ຕອນນີ້ເພິ່ນກໍກຳລັງອະນາໄມທຳຄວາມສະອາດ. ເພິ່ນຄືຊິບໍ່ອັນນັ້ນດອກ ເພິ່ນໜ້າຈະບໍ່ປູນແລ້ວແຫຼະ. ຫຶ? ບໍ່ຮູ້ວ່າເພິ່ນຊິຕິດຕໍ່ບໍ່ໂຕນີ້ເນາະ. ປະ ແລ້ວກະອັນນ່າ ແຈ້ງທີມງານເຮົາເລີຍ ເຮົາຊິໄດ້ເຮັດນ້ຳປະນະເນາະ. ຕອນນີ້ມີງົບປະມານຢູ່ 4,000 ບາດຫັ້ນນະ. ງົບ 4,000 ບາດນີ້ ເຮົາຊິເອົາໄປຊື້ເຄື່ອງເຮັດນ້ຳປະນະທັງໝົດເລີຍ ແລະ ແຕ່ລະມື້ຫັ້ນນະ ເຮົາຊິເອົານ້ຳປະນະມາຖວາຍ ຕອນເຊົ້າ ປະມານ 3 ໂມງ 3 ໂມງແລງ 3 ໂມງແລ້ວເພິ່ນຊິສູດຫັ້ນນະ. ເຮົາຊື້ມາບາດດຽວທັງໝົດ ແລ້ວເຮົາກໍມາທະຍອຍເຮັດແຕ່ລະມື້ ແລ້ວມາຖວາຍເພິ່ນເອົາມື້ລະຕຸກ. ເພາະວ່າດຽວນີ້ຫັ້ນນະ ຍັງບໍ່ມີສັດທາໂຕນີ້ ແຕ່ມັນກໍຊິມີແບບມື້ລວມ ມື້ສັງຄະທານລວມຫັ້ນນະ. ເຮົາກໍມື້ໃດເພິ່ນບໍ່ເຮັດ ເຮົາກໍເຮັດມາ. ໜ້າຈະຫຼາຍຢູ່ ເພາະວ່າຫຼາຍຄົນຮູ້ ແຕ່ວ່ານີ້ສ່ວນຫຼາຍ ເຂົາເຮັດພ້ອມກັນເດ້. ບັດນີ້ແຕ່ລະມື້ເດ້ ຍາມມື້ແລງແລະ ຄູບາເພິ່ນຊິມາສູດເດ້ ຊ່ວງ 3 ໂມງ ເຫັນບໍ່? ເປັນອັນກາເຟຊອງນຳກໍໄດ້. ເອີ ກາເຟຊອງຫັ້ນແຫຼະ ກາເຟຊອງ. ໂອ້ ຫຼືວ່າເອົາເປັນກາເຟຊອງບໍ່? ງ່າຍກວ່າເນາະ. ເຮົາຊື້ມາໝົດເລີຍເນາະ. ເອີ ຊື້ມາເພິ່ນກໍເຮັດ. ເອີ ແມ່ນໆ. ກາເຟຊອງ ກາເຟຊອງຫັ້ນໝົດເລີຍ ກາເຟຊອງເນາະ ມາຖວາຍເພິ່ນເລີຍ. 200-300 ເລີຍໄດ້ 200 ປາຍ. ເອີ ແມ່ນເນາະ ງ່າຍດີ. ເອົາຊື້ເປັນອັນນັ້ນແຫຼະ. ບັດນີ້ ເອີ ແມ່ນ ມັນຈັ່ງ ຖ້າວ່າເຮັດນ້ຳປະນະນະ ສົມມຸດວ່າເພິ່ນວ່າ ເອີ ບ້ານນັ້ນບ້ານນີ້ ຢາກເອົາວັນທີແດ່ກໍໄດ້ເນາະ. ເພິ່ນຊິມາເຮັດສັງຄະທານແລ້ວເຮົາຈັ່ງມາ. ຊອງຫັ້ນຄືເພິ່ນມາເຝົ້າວ່າຊິຕະຫຼອດ ເອີ ຕະຫຼອດເລີຍ 3 ເດືອນ ຕ້ອງໄດ້ຊື້. ແມ່ນໄດ້ 3-4 ພັນນະເນາະ. ເອີ ເອົາ ສະບາຍແດ່ ເພາະວ່າມັນອັນນັ້ນເພິ່ນ ເຮົາຈັ່ງບໍ່ໄດ້ອັນນັ້ນ ໄວ້ກິນດົນ. ເອີ ກໍດີ ເອົາແນວນັ້ນແຫຼະ ເອົາແນວນັ້ນແຫຼະ ເອົາມາມອບໃຫ້ເພິ່ນນະ. ມື້ລະສອງຕຸກກະໃຫ້ເນາະ. ເອີ ແມ່ນເດ້ເນາະ ແມ່ນແຫຼະ ເອີ ຖືກ ແມ່ນ ໃສ່ວ່າບໍ່ໃຫ້ເຮົານອນເດ້. ເອີ ເອົາກາເຟ ກາເຟແດງ ອັນກາເຟນະ ກິນກະພໍແລ້ວ ອັນ ເອີ ແມ່ນ ເພິ່ນມັກ ເອີ ກະໄຄກວ່າໄດ໋. ເອີ ແມ່ນເນາະ. ກາເຟນີ້ເປັນແບບວ່າ ຊື້ອັນລະກະ ເຮົາກະຊື້ຈອກຢາງເປັນໂລຫັ້ນເດ ອັນນັ້ນ. ເອີ ແມ່ນໆ. ເອີ ຊື້ມາປະໄວ້ ມອບເລີຍ ເນາະ ແມ່ນ. ກະຊິມາເຮັດອັນນີ້ວ່າໂຕ ອັນນີ້ຖ້າເພິ່ນຊິບໍ່ກິນອັນນັ້ນລະກະໂອວັນຕິນ. ເອີ ເອົາສະຫຼັບກັນເນາະ. ເອີ ສະຫຼັບ ເອົາບໍ່ຫຼາຍກະໄດ້ໂອວັນຕິນ ເພາະວ່າເຂົາເຈົ້າມັກກາເຟຢູ່ແຫຼະ ສ່ວນໜ້ອຍກະຊິບໍ່ ຊິ ສົມມຸດວ່າກາເຟ ອັນກາເຟ 10 ແຊວຊິກັບອັນໂອວັນຕິນກະສອງສາມ. ເອີ ສອງສາມເທົ່ານັ້ນ. ເອີ ບໍ່ໃຫ້ທົບເຄິ່ງໂລດນະ. ບໍ່ ບໍ່ທົບ ເພາະວ່າເພິ່ນເນັ້ນກາເຟເດ້. ຄົນທີ່ມາເຝົ້າເພິ່ນຕ້ອງກິນກາເຟເດ້. ສ່ວນຫຼາຍຄົນມາເຝົ້າແມ່ນຜູ້ເຖົ້າເດ້. ແມ່ນ. ແຕ່ກະຊິມີຢູ່ເດັກນ້ອຍກະເນນນ້ອຍຫັ້ນເດ້. ອັນນັ້ນແຫຼະ ເພິ່ນວ່າເອົາໂອວັນຕິນນຳແດ່ ຈະສອງໂຕ. ອ່ະ ມື້ນີ້ກະໄດ້ມາໃສ່ບາດນຳຍາທ່ານແຫຼະພີ່ນ້ອງ. ເພິ່ນໄດ້ຍິນວ່າ ໄດ້ຍິນມື້ເຊົ້ານີ້ເພິ່ນວ່າຊິບໍ່ໄດ້ເຮັດແຕ່ສາມມື້ ແຕ່ວ່າຊິເຮັດໄປທຸກມື້ເລີຍ ຈົນກວ່າຈະສົ່ງສະການຍາທ່ານເນາະ. ສຳລັບຄົນໃດທີ່ວ່າຢູ່ໃກ້ຢູ່ໄກ ບໍ່ທັນໄດ້ມານະ ກະສາມາດມາໄດ້ເນາະ ແລ້ວກະມາຮ່ວມເປັນເຈົ້າພາບນ້ຳປານະບໍ ຫຼືວ່າເປັນພາເຂົ້າສາມັກຄີບໍ ຫຼືວ່າເປັນອັນນ່າ ເຂົາເອີ້ນວ່າອີ່ຫຍັງ ນ້ຳກະໄດ້ເນາະ ເພາະວ່າຄົນມາເຝົ້າອີ່ຫຍັງກະກິນນ້ຳເດ້ ຍັງບໍ່ຄ່ອຍເຫັນນ້ຳເນາະ ໃນຫັ້ນນະ ຖືວ່ານ້ຳດື່ມນ້ຳຫຍັງກະຍັງໜ້ອຍຢູ່ພີ່ນ້ອງ. ສຳລັບຄລິບນີ້ກະຊິປະມານນີ້ ແລ້ວກະຂໍອະນຸໂມທະນາບຸນນຳ FC ທຸກຄົນເດີ ທີ່ໄດ້ອັນນ່າ ມອບເງິນນຳທິບມາເນາະ ເພື່ອໃຫ້ຮ່ວມທຳບຸນກັບຍາທ່ານເນາະ. ເຮົາກະຊິເອົາເປັນກາເຟຫັ້ນແຫຼະມາຖວາຍເພິ່ນ ເພາະວ່ານີ້ຊິໄດ້ໃຊ້ ສ່ວນສົ່ງສະການກະຍັງອີກດົນຫັ້ນນະພີ່ນ້ອງ. ຖ້າເບິ່ງໄປເລື້ອຍໆວ່າເພິ່ນຊິມີອີ່ຫຍັງອີກ ຫຼືວ່າ FC ຄົນໃດຄົນອື່ນທີ່ວ່າເຫັນແລ້ວເນາະ ກະຢາກຮ່ວມເປັນເຈົ້າພາບ ກະສາມາດຕິດຕໍ່ມາໄດ້ເດີພີ່ນ້ອງ. ຕອນນີ້ມີງົບແລ້ວ 4,000 ບາດ 4,000 ບາດທັງໝົດນີ້ ທິບກະຊິເອົາໄປຊື້ເຄື່ອງທັງໝົດເລີຍເນາະ ເພື່ອມາຖວາຍນັ້ນເອງ. ສຳລັບຄລິບນີ້ກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.